ລາວເວົ້າວ່າເຈົ້າມາດຸແທ້ ຊິເອົາເງິນມາແຕ່ໃສໃຊ້ໜີ້ເຈົ້າ ລາວວ່າ. ອໍ ລາວກໍຈັກຖາມແນວນີ້ ແມ່ນ ອັນນີ້ເນາະ. ອີ່ຕົນເດ້ເຈົ້າ ລາວວ່າເຮົານັ້ນມາຕະຫຼອດ. ແມ່ນ ແລະ ພີ່ນ້ອງອອກຄວາມຄິດເຫັນນຳກັນກະໜຶ່ງມາ ໃຈຕະບາຍ ວ່າຢາກເອົາຮື້ໂຕນີ້ອອກ ແລ້ວເອົາຜ້າກະຈາດມາໃສ່ໃຫ້ລາວເນາະ ເຖິງຊິດີກວ່ານີ້ນະ ມັນຈັ່ງບໍ່ຮ້ອນ. ແລ້ວກະອັນນີ້ແມ່ທາງນ້ອງຄຳດີ ບ້ານສວນ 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 ເວລາຮູ້ຄືກັນ. ດີໃຈຢູ່ບໍ່ ຄັນເຮົາບໍ່ເຂົ້າມາເດ້ປະຕູ ດີໃຈຢູ່ບໍ່ ຄັນເຮົາບໍ່ເຂົ້າມານີ້? ຈັນເຕີນເຕີຣວະເຕ ບໍ່ມ່ວນ. ຮະ? ເຈົ້າມານັ້ນມ່ວນ. ເວົ້າມ່ວນແນວໃດ ບໍ່ໄດ້ມີລຳວົງ ບໍ່ໄດ້ມີຫຍັງມາເຕັ້ນຊິມ່ວນ. ເອົາ ພີ່ນ້ອງເນາະ ຖືວ່າຟ້າຝົນອາກາດນີ້ກະຈະຢຸດ ຊ່ວງຈະຄ່ອຍຄ່ຳລົງແລງ ແບບນີ້ກໍຍັງໄຄເນາະ ພີ່ນ້ອງເນາະ ພໍເຮົາໄດ້ຍ່າງບໍ່ເປື້ອນແດ່ຈັກໜ້ອຍເນາະ. ອັນນີ້ໂອ້ຍ ເປື້ອນຍັງບໍ່ພໍ ພີ່ນ້ອງເອີຍ ຟ້າຝົນຕົກລິນ ເປື້ອນແທ້ເປື້ອນວ່າເນາະ ພີ່ນ້ອງເນາະ. ເອົາກະແຫຼະ ພີ່ນ້ອງເນາະ ດຽວມາແຈ້ງພີ່ແຈ້ງນ້ອງ FC ເຮົານຳກັນອີກຮອບໜຶ່ງເນາະ ສຳລັບທາງເຂດນ້ອງຄຳດີ ເພາະວ່ານີ້ແຫຼະພີ່ນ້ອງ ທາງບໍ່ຊຽງກໍຫາກໍມາແຕ່ທາງອັນນ່າແພດຢູ່ຄລີນິກ ເອີຍ ຢູ່ນີ້ແຫຼະ ຄລີນິກອັນນ່າທາງບ້ານດົງນີ້ແຫຼະພີ່ນ້ອງເນາະ. ດຽວມາແຈ້ງນຳກັນອີກຮອບໜຶ່ງເນາະ. ໂອ້ ຫ້ວຍ ຄືມັນນັ່ງຕັນທາງແທ້ ກ້າຂຶ້ນຢູ່ບໍ່ບາດນີ້? ລາວຖາມວ່າເຈົ້າໄປດຸນະ. ໂດຍ ແປັບໜຶ່ງ ໄປປັ່ນໄມກ່ອນ. ແມ່ເຖົ້າເດ້ຫາ. ໂດຍ ສະບາຍດີແມ່ຕູ້ເດີ. ຈັກປີແລ້ວນີ້ເນາະ ອາຍຸ? ເຊກະໝໍນຳລາວ ມວຍເຊກະໝໍ ຈຳອາຍຸໄດ້ຢູ່ບໍ່? ນັ້ນໄປແກ ເຊກະໝໍມວຍ. ໂອ້ຍ ເບິ່ນກະ 20 ໝໍ ບໍ່ 20 20 ປີ ວ້າໂຣ ໜາວກະດັກມວຍ ອາຍຸ 20 ປີ ເຖົ້າ ເຈົ້ານີ້ກະແດງເຍອະກະ ເຖົ້ານະ 20 ປີບໍ່ເຖົ້ານະ ກະໂຕລະຈຸກ ລາວວ່າເຖົ້ານັ້ນ 20 ປີ ໂດນອີ່ຫຼີລະ ຄັນວ່າເຮົາ 30 ປີນີ້ ຊິບໍ່ແມ່ນກາຍເຖົ້າອີກບໍ່ຊະນີ້? ອັນລະຄອກະຈັກ ໂອ້ຍ ເນາະ ອາຍຸນີ້ຈຳບໍ່ໄດ້ບໍ່? ຈຳບໍ່ໄດ້. ມັນກໍມີແຕ່ເຈົ້ານະ ມັນໄປ 20 ປີ ກຶນ້ອງ 30 ມັນໄປ 20 ປີລະ. ມາແລະໄປແກ ໜາວກະດັກເມື່ອຍ ກະດັກແຕ່ຫາເຊີງຈິດແກ ແປະເຈີຕະດັກ ລາວບໍ່ຮູ້ ລາວເວົ້າ ລາວຖາມເຮົາວ່າ ວານນີ້ລາວເວົ້າວ່າ ລາວ ເຈີຕະບາຍ ເຈີຕະບາຍກວ່າຕ້ອງອັນ ລາວເວົ້າວ່າເຈົ້າມາດຸແທ້ ຊິເອົາເງິນມາແຕ່ໃສໃຊ້ໜີ້ເຈົ້າ ລາວວ່າ. ລາວກໍຈັກຖາມແນວນີ້ ອັນນີ້ເນາະ. ອີ່ຕົນເດ້ເຈົ້າ ລາວວ່າເຮົານັ້ນມາຕະຫຼອດ. ແມ່ນ ຄັນຊິວ່າກໍມາເບິ່ງຕະຫຼອດແຫຼະ ແມ່ນ ຊິເອົາເງິນມາໃຊ້ ມາໃຊ້ໜີ້ເຮົາ. ແມ່ນ. ໂອ້ ເອົ້າ ບໍ່ໄດ້ບອກລາວບໍ່ຊະວ່າກ່ຽວກັບທາງຜູ້ໃຫຍ່ເພິ່ນຊ່ອຍ? ແລະລາວຖາມນັ້ນເຮົາຈຶ່ງບອກ. ອໍ ໂດຍ ອັນ ເຮົາບອກແລ້ວຕຳບິດນັ້ນ ລາວບໍ່ເຊື່ອ. ອໍ ບໍ່ເຊື່ອວ່າມີ ວ່າຜູ້ໃຫຍ່ເພິ່ນມາຊ່ອຍເນາະ. ໄປດຸແທ້ ໄປລຸເນາະ ໄປລຸມາດຸ ພີ່ນ້ອງ ເຫັນໜ້າຕາເລື້ອຍກໍຄິດວ່າ ໂອ້ຍ ບໍ່ມີເງິນຈ່າຍແລ້ວ ຂ້ອຍຕິດໜີ້ຫຼາຍ ປະມານນີ້ ລາວຖາມກິນ ປົກກະຕິລາວເນາະ. ແມ່ນ ຄົນເຖົ້າ ລາວສັງເກດຄືກັນນະ. ມີຫຍັງລາວກໍຍັງຖາມເນາະ. ແມ່ນ. ພີ່ນ້ອງ ເປອັນລະຊິໃຊ້ ເປອັນລະນ້ອງໜົມ ຖາມລາວເບິ່ງ ອັນ ເວົ້າຂໍໂທດນຳ ເວົ້າຫຍອກລາວອີກຢູ່ ອັນ ເບິດຫຼາຍເດ້ນີ້ຊິດອກ ກັບລູກຫຼານນີ້ຊິຫາເງິນໃຊ້ຈ່າຍແລ້ວນີ້ຊິດອກ ຖາມລາວເບິ່ງນະ. ໄດ້ ສະເອີຍໄດ້ນະ ເປັດກະເຈົ້າເມື່ອຍໄດ້ ໜ້າຕາລະ ເຮັດແນວໃດບາດນີ້? ທີ່ເອີຍ ຫາເງິນໃຊ້ຈ່າຍບາດນີ້ ເນາະ ເຈາະຮະ ພະລະນຸໄຊ ຕອນນີ້ ຂອບໃຈ ເຮັດແນວໃດ? ມີຂອບໃຈບາດກາໄຕ້ເລີຍ ແມ່ຂອບໃຈບ້ານກາໄຕ. ເອີ ຂອບໃຈນະລູກເອີຍ ເຮົາມີຮູ້ ລາວເອົາເງິນຫຼາຍເລີຍ. ເອີ ໂດຍ ໂດຍ ໂດຍ. ເອີ ພຸ້ນແຫຼະ ຂອບໃຈກາຜ່ານນີ້ແຫຼະ ນີ້ໜ້າກ້ອງເພິ່ນນີ້ແຫຼະ ໃຫ້ແມ່ຕູ້ລາວນີ້ແຫຼະນີ້. ເອົາ ອ້າວ ແມ່ຂອບໃຈ. ຜ່ານໜ້າກ້ອງນີ້ແຫຼະ. ຕາອັນຂອບໃຈ. ເອີ ເອີ ຢູ່ນີ້ແຫຼະພີ່ນ້ອງ ຄັນຊິຂອບໃຈກໍຢູ່ຜ່ານໜ້າຈໍນີ້ແຫຼະ ບອກລາວເອີຍປັນ. ອ້າວ ວ່າ ຂອບໃຈທາງຜູ້ໃຫຍ່ເພິ່ນນີ້ແຫຼະ. ຂອບໃຈ. ຕາງເກະເລີຍນະ ຂອບໃຈ. ເອີ ຕາງເກະ ຂອບໃຈເດີລູກເອີຍ. ໂອ້ຍ ໂດຍ ໂດຍ ເອົາເນາະ. ເອີ ເອົາ ອັນໃດກະບອກໃຫ້ລາວຮັບຮູ້ນຳເນາະ ໂດຍ ເພາະວ່າການຊ່ວຍເຫຼືອຄັ້ງນີ້ກະຄື ໜຶ່ງ ລຳດັບແລກເລີຍກະ ບໍ່ຊຽງກະມາຖ່າຍຄລິບ ມາຖ່າຍຄລິບແລ້ວຜູ້ໃຫຍ່ເພິ່ນເຫັນເບິດທົ່ວໂລກແລ້ວ ບັດນີ້ຢູ່ທີ່ຄົນທີ່ຊ່ອຍບັດນີ້ເນາະ ຢູ່ຄົນທີ່ຊ່ອຍແລ້ວ ກະເລີຍຝາກເງິນມາແລ້ວຜ່າຕັດໃຫ້ເນາະ. ໂດຍ. ບອກໃຫ້ລາວແດ່ ກໍບໍ່ໄດ້ມີວ່າຊິໃຊ້ໜີ້ໃຊ້ຫຍັງຫຼອກ. ໂດຍ ເຮົາບອກລາວ ລາວດີໃຈ. ເອີ ຊອກຕະຫຼາດ. ໂດຍ. ລາວດີໃຈ. ລາວຫັ້ນແຫຼະເນາະ ມີແຕ່ວ່າ ແມ່ຊານະເລີຍຊ່ວຍເຈົ້າມາຊ່ວຍຫັ້ນ. ອ້າວ ຊານ ມານີ້ແຫຼະ ມາເບິ່ງ ຈົນວ່າຫາຍດີພຸ້ນແລ້ວເນາະ. ໂດຍ. ມາເບິ່ງນຳກັນ. ຂອບໃຈຫຼາຍໆ. ເຊົ້າແລງ ຫຼືວ່າຕອນເຊົ້າ ຫຼືວ່າຕອນແລງມາບໍ່ໄດ້ກະແມ່ນຕອນເຊົ້າ. ໂດຍ. ບາງເທື່ອອາດຈະສະຫຼັບ ແຕ່ວ່າຕອນນີ້ນ້ອງເພິ່ນຫາກະມາແດ່ ກະເລີຍຢາກເຂົ້າມາເຊົ້າແລງແດ່ ເພາະວ່າໃຫ້ພີ່ນ້ອງ FC ເຮົາເພິ່ນຕິດຕາມນຳກັນຫັ້ນນະ. ໂດຍ. ບໍ່ຢາກໃຫ້ຂາດຊ່ວງເນາະ. ໂດຍ. ກະມື້ອື່ນເນາະ ດຽວທາງແພດເຮົາຢູ່ບ້ານດົງນະ ເພິ່ນຊິມາລ້າງແຜໃຫ້ ຕາມທີ່ຜູ້ຊຽງໄດ້ພູດຄຸຍ ເພາະວ່າມື້ນີ້ນີ້ຟ້າຝົນຕົກ ກໍເລີຍວ່າຂໍເປັນເລີ່ມມື້ອື່ນ ແລ້ວກໍຊິໃຫ້ເພິ່ນມາລ້າງຊຸມື້ຫັ້ນແຫຼະພີ່ນ້ອງເນາະ ຈົນວ່າແຜນີ້ຊິແຫ້ງ ຄັນຊິເວົ້າກັນເນາະ. ແຕ່ວ່າຄ່າໃຊ້ຈ່າຍນີ້ ດຽວໃຫ້ເພິ່ນແຈ້ງບອກອີກເທື່ອໜຶ່ງ ອັນນີ້ຍັງບໍ່ທັນໄດ້ລະບຸນີ້ພີ່ນ້ອງ ວ່າເພິ່ນຊິເອົາເທົ່າໃດ. ແຕ່ວ່າຄ່າໃຊ້ຈ່າຍດຽວຜູ້ຊຽງຊິຮັບຜິດຊອບ ແລະ ຈ່າຍເອງນະພີ່ນ້ອງເນາະ. ຕອນນີ້ເງິນທາງນ້ອງຄຳດີທີ່ທາງແມ່ເພິ່ນຝາກມາກະ ນຳບໍ່ຊຽງນີ້ມີຢູ່ 10 ລ້ານກັບ 5 ແສນກີບ ມີແຕ່ວ່າຊິເອົາໄວ້ອັນນ່າຄ່າລ້າງແຜນີ້ແຫຼະ ໃຫ້ທາງແພດເພິ່ນດູແລໂຕນີ້ເນາະ. ແລ້ວກະຖ້າວ່າພີ່ນ້ອງເຫັນດີນຳເນາະ ບໍ່ຊຽງຈະອອກຄວາມຄິດເຫັນກໍຄື ໜຶ່ງນີ້ ຖ້າວ່າເງິນຈຳນວນນີ້ ຖ້າວ່າມັນຍັງແບບວ່າ ຫຼືວ່າເຄິ່ງຕໍ່ເຄິ່ງບໍ່ພີ່ນ້ອງ ກໍຄືຖ້າວ່າເປັນໄປໄດ້ ບໍ່ຊຽງວ່າຢາກຊື້ສັງກະສີນີ້ມາປ່ຽນໃຫ້ລາວ. ສັງກະສີນີ້ ເພາະວ່າຂຶ້ນໄປນີ້ປຽກເບິດເລີຍແຖວນີ້ ແລ້ວກໍນອນນີ້ ປ້າ ຈັກຊິໄປນອນກອງກັນແນວໃດ. ປຽກແທ້ປຽກວ່າເລີຍພີ່ນ້ອງ ຟ້າຝົນມັນຕົກລິນຕະຫຼອດເນາະ. ກັບລາວນອນຢູ່ນີ້ນະ ຈັກຄົນກໍໄອ້ປັນ? ເຈັດຄົນ. ເຈັດຄົນ ເຈັດຊີວິດພີ່ນ້ອງເອີຍ. ປຽກເບິດເລີຍນີ້ ໃນຍ່າງເບິ່ງແມ່ຕູ້ລາວນັ່ງນີ້ປຽກເບິດເລີຍ. ບາງເທື່ອບາງທີບັດລູກໃພ້ມາຫຼິ້ນນຳບາດນີ້ເນາະ ແລ້ວນອນແບບນີ້ອີກ ແບບນີ້ ລູກໃພ້ກະມາກໍຕ້ອງນອນຢູ່ນີ້ຢູ່ແລ້ວເນາະ. ບໍ່ໄດ້ນອນແບບນີ້ ນອນແບບນີ້ ແບບວ່ານັ່ງບໍ່? ແມ່ນ. ຄັນຊິເວົ້າກໍນັ່ງເອົາເນາະ ແມ່ນ ບໍ່ໄດ້ນອນ. ແມ່ນ. ມັນເນື້ອທີ່ມັນແຄບພີ່ນ້ອງ ແຕ່ວ່າຟ້າຝົນຕົກຫັ້ນແຫຼະ. ເອີ ກັບຕໍ່ທີ່ຝາກະຈາດເນາະ ຄັນຊິເວົ້າກັນ ຝາກະຈາດລອບໆນີ້ແຫຼະ. ຕາຫົວເລີຍມັກຖາມ. ຮະ? ຖາມ ລາວເວົ້າຄືມາດຸອີ່ຫຼີ. ເງຶດອີ່ຫຼີ. ດີບໍ່? ດີໃຈຢູ່ບໍ່ເຮົາມາລູກຖາມເນາະ? ແມ່ນ ດີໃຈ. ດີໃຈຢູ່ບໍ່ເຮົາມາລູກຊີ້ນະ? ໂດຍ. ຜົວກໍໝົດຕາຍ. ໄນ ໄນ ມີອອນເລີຍເປົານິກໄນ. ໄປຊະອອນເລີຍເປົາ ເລີຍເປົານິກ. ເອີ ຖາມວ່າອາຍຸເທົ່າໃດພີ່ນ້ອງ ລາວວ່າອາຍຸ 20 ປີເຖົ້າແລ້ວລາວວ່າ. ແມ່ອອນ ໄປຊະອອນ. ໂອ້ ກັບຫູໜວກນີ້ເວົ້າຍາກອີ່ຫຼີ. ເລີຍເປົານິກ ເລີຍເປົານິກປານໃດ ແມ່ອອນ. ກູອອນ. ເອີ ທີ່ແມ່ປ້າຍອອນ ໄປກູອອນ. ດີໃຈບໍ່? ດີໃຈ ລາວເຈົ້າມາດຸ. ໂດຍ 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 ເອົາ ລາວເວົ້າລູກເຂີຍລາວ ລູກລາວເອງກໍບໍ່ທໍ່ຄືເຈົ້າຮັກລາວ. ເອົາ ຄືຮັກອີ່ຫຼີ ໄປຕະຫຼອດເລີຍເນາະ ໄປຕະຫຼອດ. ຄືກັນ ຮັກແພງຄືກັນແຫຼະເນາະ. ຄືຮັກອີ່ຫຼີລາວເວົ້າ. ເອົາ ແລ້ວກໍເບິ່ງຍາມເຈັບຍາມປ່ວຍຍາມໄຂ້ຫັ້ນແຫຼະເນາະ. ເບິ່ງນຳກັນເບິດຫັ້ນແຫຼະ ຜູ້ຜ່ານໜ້າຈໍທີ່ເພິ່ນເບິ່ງເພິ່ນແຍງນຳກັນ. ກະນັ້ນແຫຼະພີ່ນ້ອງ ເອົາຄວາມຄິດເຫັນນຳກັນ ກະໜຶ່ງມາ ໃຈຕະບະ ບໍ່ຢາກ ເອົາຮື້ໂຕນີ້ອອກ ແລ້ວເອົາຜ້າກະຈາດມາໃສ່ໃຫ້ລາວເນາະ ເຖິງຊິດີກວ່ານີ້ນະ ມັນຈັ່ງບໍ່ຮ້ອນ ແລ້ວກະກັບມາມັນກະຊິປອດໄພແດ່. ບາງເທື່ອເດັກນ້ອຍມັນບາດມືເດ້ນີ້ ໄປ ຈວດນີ້ຮຽບຮ້ອຍເດ້ນີ້ເນາະເອື້ອຍເນາະ. ເດັກນ້ອຍຫຼິ້ນຂີ້ດື້ນີ້ໃສ່ນີ້ ນີ້ເຫັນບໍ່ນີ້? ເດັກນ້ອຍຫຼືຜູ້ໃຫຍ່ກໍຢູ່ ກໍຈຸ້ມຈຽມກໍ ບໍ່ຕິເດ້ເນາະ ບາງເທື່ອຜູ້ໃຫຍ່ເນາະ. ຈັ່ງວ່າຫັ້ນແຫຼະພີ່ນ້ອງ ກະແລະອອກຝາກພີ່ນ້ອງ FC ເຮົາເນາະ ແຕ່ວ່າທາງຜູ້ໃຫຍ່ເນາະ ທາງອັນນ່າທີ່ເພິ່ນຊົດຊ່ອຍມານີ້ ບໍ່ຊຽງກໍປຶກສາທາງແມ່ເພິ່ນແລ້ວພີ່ນ້ອງເອີຍ ທັງສອງທ່ານເນາະ ຫຼືວ່າສອງຄອບຄົວ ເພິ່ນກໍແລ້ວແຕ່ທາງລູກຊິເຫັນດີແບບໃດວ່າຊັ້ນ ກໍເລີຍຢາກມາຖາມພີ່ຖາມນ້ອງ FC ເຮົາເຫັນນຳກັນອີກຮອບໜຶ່ງ ຫຼືວ່າຈະເອົາເງິນຈຳນວນນີ້ເກັບໄວ້ຄ່າຮັກສາລາວດູແລກ່ອນບໍ່ ຫຼືວ່າຈະແບ່ງເຄິ່ງຕໍ່ເຄິ່ງ ອີກເຄິ່ງໜຶ່ງນະມາຊື້ສັງກະສີກັບອັນນ່າຜ້າກະຈາດມາໃຫ້ລາວນະ. ໃຫ້ແນ່ພີ່ນ້ອງຝາກຄວາມຄິດເຫັນນຳກັນເນາະ. ສັງກະສີກໍເຕັມທີ່ກໍປະມານເທົ່າໃດ ໄດ້ບໍ່ ປະມານ 20 ແຜ່ນເນາະ ເຕັມທີ່ກໍ ຫຼືວ່າຕໍ່ຄ້ອນອອກມາພີ້ກໍປະມານ 30 ແຜ່ນຊະ ເອົາ 30 ອັນນັ້ນ ໄດ້ບໍ່ ໃສ່ສັງກະສີບໍ່ໄດ້ ຄັນເຮົາຄິດມັນຊິ ຈັ່ງວ່າຫັ້ນແຫຼະ ແຕ່ວ່າເຮົາເວົ້າເຖິງ ແຕ່ວ່າຖ້າວ່າໄປເບິ່ງໂຄງສ້າງໂຄງຖານແລ້ວ ຄັນເຂົາຊິຂຶ້ນແປງທະລຸເລີຍ ບໍ່ ອັນເຮືອນໃຫຍ່ຫັ້ນນະ ເຈາະສັງກະສີ ເຮືອນໃຫຍ່ກໍບໍ່ໄດ້ຂຶ້ນບໍ່ໄດ້ບໍ່? ຢ້ານບໍ່ໄດ້ ຂ້ອຍຕາມຂ້ອຍເຮັດ ໄມ້ກໍໜ້ອຍ ໂອ້ ຄັນວ່າ ເຂົາບໍ່ກ້າຂຶ້ນ ຄັນວ່າຖານມັນບໍ່ແຂງແຮງນີ້ກໍບໍ່ຊື້ມາແຫຼະ ເພາະວ່າຊື້ມາກໍຂຶ້ນໄປບໍ່ໄດ້. ແມ່ນ ເພາະວ່າໜຶ່ງມານີ້ຕ້ອງຖານແຂງແຮງ ເຮົາຈັ່ງຊື້ຝາມາ ແລ້ວກໍຈັ່ງຊື້ສັງກະສີມາຈັ່ງຂຶ້ນມຸງໄດ້. ແມ່ນ ແຕ່ວ່າເບິ່ງເຫດເບິ່ງປັດໄຈແລ້ວນີ້ ຖ້າວ່າບໍ່ຄືນີ້ກໍ ເຮັດຄືມັນ ມັນນັ້ນ ຖ້າຮື້ກໍຄືມຸ່ນເດີນະ ຄັນຊິເວົ້າກັນເນາະ. ແມ່ນ ເຂົາຕໍ່ກັນ. ໂອ້ ເຮັດແນວໃດຊະເນາະ ວ່າຊິສ້ອມແຊມໃຫ້ນະ ພໍໄດ້ຢູ່. ໃສ່ສັງກະສີກໍບໍ່ໄດ້ ເບິ່ງນີ້ ໄມ້ນີ້ມັນ ອັນຊອກເຫັນມຸ່ນ ມັນຊິມຸ່ນ. ອ່ະ ດຽວໄປ ດຽວສ່ອງເບິ່ງກ່ອນ ແລ້ວຈັ່ງຂຶ້ນໄປເບິ່ງນ້ອງຄຳດີ. ແຕ່ກໍຂ້າງໜ້ານີ້ກໍຫຍ້າເນາະ. ແມ່ນ ມັນໄປເບິດເລີຍ ເພາະວ່າເຂົາໃຊ້ຫຍ້າເດ້ ເຂົາບໍ່ໄດ້ໃຊ້ໄມ້ງາມ ກັບບໍ່ມີແນ່ ກໍເລີຍໃຊ້ໄມ້ແບບຄື ແມ່ນ ໄມ້ໄຜ່ ໄມ້ອັນ ບໍ່ມີໄມ້ ໄມ້ບົງ ໄມ້ຫຍັງໃຊ້ເນາະ. ແມ່ນ ຢາງບົງ ແລະໄມ້ວິກ ໄມ້ແນວກໍມັນເພໄວໆ ຫັ້ນເດ້. ໃຊ້ຫາເບິ່ງ ເດ້ ມັນເປັນແບບນີ້ນີ້ ໄປເບິດແລ້ວເນາະ. ແມ່ນ ອັນຖານໂຕນີ້ໄດ້ຊະ ໂຕນີ້ນີ້ກໍຫັກບໍ່? ຈັກຄືກັນ. ຈັກເກົ່າ ຈັກເກົ່າບໍ່ເກົ່າພີ່ນ້ອງ. ເກົ່າ ຈີ້ກ້ອງໃສ່ນີ້ຈົນວ່າ ໝອກຂາວ ເຂົາບໍ່ກ້າດອກ ເຂົາບໍ່ກ້າດອກ ຄັນໃຊ້ສັງກະສີ ຂ້ອຍຕາມຂ້ອຍເຫັນບໍ່ກ້າດອກ. ແລ້ວ ແລ້ວສະບໍ່ໄດ້ໄມ້ແລ້ວ ແມ່ນ ສະແບບນີ້ ຄັນວ່າເຮັດກໍຕ້ອງເຮັດມ້າງໃໝ່ໝົດເລີຍເນາະ. ແມ່ນ ເດ້ ອັນນີ້ກໍເດ້ ເຫັນເປັນແບບນີ້ນະ. ທາງໃນເຮົາບໍ່ຈັກ ເຮົາຂຶ້ນບໍ່ກ້າ ຢ້ານມັນ ແຕ່ວ່າຝານີ້ປ່ຽນໄດ້ເນາະ. ແມ່ນ ອັນນີ້ໄດ້ຢູ່ ອັນນີ້ເຮົາເອົາກັນໄດຂຶ້ນໄດ້ຢູ່. ຊັ້ນກໍປ່ຽນຝາເນາະ. ໂດຍ ຄັນວ່ານັ້ນກໍປ່ຽນຝາສັງກະສີກໍ ໂດຍ ເຮັດແນວໃດມັນໂຄງສ້າງມັນມ້າງເອົາແລ້ວ ມັນຕ້ອງໝຸ່ນໝົດເລີຍແລ້ວບາດນີ້. ແມ່ນ ແມ່ນ ອັນຕະລາຍເດ້. ໂດຍ ເອົາ ມີແຕ່ວ່າດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງຊະເນາະ. ໂດຍ ວ່າຊິຈັ່ງໃດພີ່ນ້ອງເອີຍ ວ່າຢາກຫັກຈຳນວນໜຶ່ງແລ້ວມາສ້ອມແຊມໃຫ້ລາວພໍໄດ້ນອນອົບອຸ່ນແດ່ຈັກໜ້ອຍຫັ້ນນະ ພໍໄດ້ບໍ່ປຽກບໍ່ອັນນີ້ເນາະ. ໂດຍ ໂດຍ ໃນນະ ໃນນະເຕະຊະ ນະກະຍານ ໂອ້ ເຫັນວ່າເຮືອນມັນຕ່ຳ ເຮົາຂຶ້ນມັນຕົກກະພໍແຮງ ຄົນເຖົ້າໆນີ້. ມັນຊິວ່າກໍມັນ ຄົງຖານເທິງນະມັນບໍ່ໄດ້ແລ້ວເນາະ. ແມ່ນ ຄັນວ່າມ້າງກໍແມ່ນວ່າຮື້ໃໝ່ເບິດເລີຍ. ແມ່ນ ຈົບ ມີແຕ່ວ່າປ່ຽນຝານັ້ນໄດ້. ແມ່ນ ໂອ້ຍເນາະ ເອົ້າ ວ່າກັນຊະ. ໂດຍ ໂອ້ຍ ຍິ້ມເລີຍເນາະ ນີ້ໃດ ຍິ້ມເປີຍໆ ອັນພໍ່ໃຫຍ່ບ້ານລະບັດນີ້. ລາວເວົ້າຄ່ອຍເຮັດກໍໄດ້ ເຮືອນຢາກໃຫ້ຄຳດີດີຫັ້ນແຫຼະ. ກໍຈັ່ງວ່າກໍເບິ່ງຕົວຈິງນຳກັນອີກເທື່ອໜຶ່ງ. ໂດຍ ນ້ອງຄຳດີກໍວ່າຊິຈັ່ງໃດຫັ້ນນະ. ກໍມີແຕ່ວ່າ ຫັ້ນລະ ຖາມນຳກັນ ຫຼືວ່າ ຄັນວ່ານັ້ນກໍມີແຕ່ວ່າປ່ຽນຝາຫັ້ນແຫຼະ ເປັນໄປໄດ້ກະ ມັນຈັ່ງອັນນັ້ນ ຮື້ສັງກະສີອອກ ໄດ້ຢູ່ ສ້ອມແຊມເອົາ. ຫຼັງຄາເຮົາມື້ມ້າງບໍ່ໄດ້ກໍບໍ່ເຮັດເນາະ. ແມ່ນ ຈັ່ງໃດມັນຊິໄດ້ເຮັດໃໝ່ເບິດເລີຍ ບັດງົບມັນບັດພໍດີກ້ຳເກິ່ງແດ່ ເຮົາຢາກເອົາໄວ້ທາງນັ້ນແດ່. ແຕ່ວ່າຖາມຊື່ ຍັງບໍ່ໄດ້ເຮັດນະ ພູດຄຸຍນຳກັນຊື່ໆນະ. ໂດຍ ໂດຍ. ແຕ່ລາວກໍເວົ້າວ່າຢູ່ໄດ້ຢູ່ ນອນອີງກັນແບບນີ້ກໍໄດ້ລາວ. ເອົາ ນອນກອດກັນຊະເນາະ. ໂດຍ ດີໃຈ ຊຸເຈົ້າຜ່າຕັດລູກລາວ. ໂດຍ ໂດຍ ດີໃຈ. ໂອເຄເນາະ. ບໍ່ມີຫຍັງຕອບແທນແລ້ວ ສ່ຳນັ້ນ. ອັນນີ້ແມ່ທາງນ້ອງຄຳດີ ບ້ານສວນ. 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 ລາວຮູ້ຄືກັນ. ດີໃຈຢູ່ບໍ່ເອື້ອຍ? ແມ່ອັນ. ລູກເຮົາບໍ່ມີ. ລາວກໍບໍ່ຄ່ອຍໄດ້ຍິນບໍ່? ແມ່ໄປໂດຍ ໄປ. ລູກເອີຍ. ລາວບໍ່ຄ່ອຍໄດ້ຍິນສ່ຳໃດນະ. ໂອ້ ບໍ່ຄ່ອຍໄດ້ຍິນເນາະ. ແມ່ນ. ອັນອັບເລີໄປແມ່ອັນເດ້ ອັນປານີ້ຢູ່ໃນ. ອ້າວ ໄປ. ລາວຊັກເສື້ອໃຫ້ລູກລາວບໍ່ກິນນີ້? ແມ່ ດີໃຈຄືກັນເຈົ້າມາ. ແມ່ປົວເຮົາເຈີກ່ອນໄໝຊຸນັ້ນນີ້ ບໍ່ ລາວຊັກເສື້ອລູກລາວ. ໂອ້ ຫານສະອາດເດ້ເດີ. ໂດຍ ສະອາດ. ຄວາມສະອາດຕ້ອງມາກ່ອນນັ້ນແຫຼະ ບອກລາວບາດນີ້ ຊິໄດ້ເປັນຄົນສະອາດຕໍ່ໄປຈັກໜ້ອຍໂລດ. ເປົ່າແມ່ມັນ ຊີ້ແຫຼະເນາະ. ບໍ່ ລະເຈີ ໄປເຈີ. ພາສາເຮົາຂະໜາດເຮົາຖາມຍັງ ຍັງງົງເນາະ. ໜັກເຕີບຢູ່ຊະພີ່ນ້ອງ. ແມ່ນ. ເອົາ ບໍ່ເປັນຫຍັງເນາະ ຢູ່ດີມີແຮງກໍດີແລ້ວເນາະ. ໂດຍ ໂດຍ. ຄ່ອຍເວົ້າຄ່ອຍສອນເບິ່ງແຍງກັນ. ແມ່ນ. ໄປ ບາດນີ້ຂຶ້ນໄປພຸ້ນກ່ອນ ໄປເບິ່ງທາງນ້ອງຄຳດີກ່ອນ. ໂດຍ. ອັນ ລາວລຸກ ຊື້ນົມມາໃຫ້ທາງນ້ອງຄຳດີພີ່ນ້ອງ. ໂດຍ. ຊື້ຊ່ອຍທາງແມ່ປັນ ເອົານົມມາຝາກລາວ. ປະຊາ ຊາດອກໄມ້. ໃສ່ ຂຶ້ນໄປກ່ອນເດີ. ນະ ເປີດອະດອກຍາຕະເບິນ. ເອົາ ປາດໂທ້ເນາະ ເປັນຈັ່ງໃດນີ້? ໂອ້ ລະວັງເດີນີ້ ພະລາດເດີນີ້. ຂະໜາດຊ່ຳນີ້ເຮົາຍັງຢາດ ແຮງເຕັກເລັກຂຶ້ນ. ໂອ້ໂທ້ ປາດນ້ຳບົງອັນນີ້ເນາະ. ເຮັດ ຕຶດ ຕຶດ ຕຶດ. ເປີດອະ. ໂອ້ ດີໆ ນີ້ເບິ່ງ ອັນວາງອັນນີ້ມີແຕ່ຄຸຖັງກະລະມັງໂຕ່ງນ້ຳເບິດ. ເປືອກ. ນີ້ເດ້ພີ່ນ້ອງເອີຍເນາະ. ໂອ້ ມັນນັ້ນເບິດແລ້ວນີ້ ຕີງແຮງບໍ່ໄດ້ເດ້ນີ້ ຫັກໂລດເດ້ນີ້. ແມ່ນ. ຄັນຊິປ່ຽນໄດ້ກໍປ່ຽນແຕ່ ຕົວນີ້ກໍເບິ່ງນະ ມັນເປັນແບບນີ້ ຄືນີ້ຕໍ່ນີ້ເນາະ. ແມ່ນ. ນີ້ມັນດຳໄດ້ພີ່ນ້ອງ ເພາະວ່າລາວຈຸໄຟຢູ່ເທິງເຮືອນ. ແມ່ນ. ຊິໄດ້ນີ້ ໜຶ້ງເຂົ້າຢູ່ເທິງເຮືອນ. ໂອ້ ຄວັນກຸ້ມຢູ່ ເຮັດແລ້ວອາຍະ. ມັນແໜ້ນຍ້ອນໄຟນີ້ແນ່. ໂອເຄ ໂອເຄເນາະ. ເອົ້າ ແສບຕາແທ້ບາດນີ້ເນາະ. ຢວດແມ່ ຢວດ. ເອົ້າ ສະບາຍດີເນາະ. ໂອ້ ເປັນຈັ່ງໃດ ບໍ່ໄດ້ເຈັບລະວ່າຂາ? ບໍ່. ແມ່ນຜູ້ນັ້ນເຈັບ ລະເມືອແລ້ວແຕ່ວຽດ ຜູ້ນັ້ນ. ເອົາມາແລ້ວບໍ່ ຜູ້ນັ້ນນະ? ແມ່ນ. ບໍ່. ແຕ່ວ່ານ້ອງຄຳດີນີ້ບໍ່ໄດ້ປວດເນາະ? ແມ່ນ ລາວບໍ່ໄດ້ປວດ. ດີແລ້ວ ດີແລ້ວເນາະ. ດີໃຈເມືອບ້ານ. ປະຕູເນາະ ປວດ ມີແຕ່ຮູ້ສຶກວ່າແຂງໆບ່ອນນີ້ຊື່ໆ. ເອີ ມັນເອັນເດ້ນັ້ນນະ. ແມ່ນ. ເອັນຕຶງ ເອັນຂໍ້ເຂົາຮ້ອງ. ເອັນຂໍ້ ເອັນມັນກະຕຶງແດ່ຈັກໜ້ອຍເນາະ. ໂດຍ. ແນ່ນອນ. ອັນນັ້ນນົມບໍ່ແຊງຫັ້ນແຫຼະ ຊື້ຊ່ອຍຮ້ານນີ້ປັ້ນ ແລ້ວກະຈັກຊິເອົາຫຍັງມາຝາກ ກໍເລີຍຊື້ນົມຫັ້ນແຫຼະ. ໄວເນາະ ແຕ່ລະມື້ກໍຄ່ຳອີກເດ້ ແປັບດຽວ. ແມ່ນ. ໂອ້ຍ ໄວ ດີໃຈແຫຼະ ລາວກໍດີໃຈ. ພໍ່ລາວກໍດີໃຈ. ຫັ້ນລະ ອັນມື້ອື່ນກໍຄັນວ່າແພດມາກໍເຮົາເອົາເບີໂທເຈົ້າໃຫ້ລາວແລ້ວ. ໂດຍ. ຟັງເບິ່ງໂທລະສັບເດີ ລາວຊິໂທຫາ. ໂດຍ. ແລ້ວເຂົາເຈົ້າຊິວ່າງຈັກໂມງ ແລ້ວກໍມາລ້າງ. ໂດຍ. ແຕ່ວ່າຄ່າໃຊ້ຈ່າຍນີ້ ດຽວເຮົາຊິເຄຍເອງທັງນັ້ນດອກ ບໍ່ຫຍັງດອກ. ໂດຍ. ມື້ຕໍ່ມື້ ວັນຕໍ່ວັນ ຈົນວ່າແຜມັນອັນນັ້ນພຸ້ນແຫຼະ. ລອງຕີງເບິ່ງຢູ່ຫາແຂ້ງເຈົ້າຫັ້ນລະ ຕໍ່ບາດ. ເຈົ້າ ຕີງເບິ່ງຢູ່ ໄດ້. ເຈົ້າ ຕາ ຕີງເບິ່ງຢູ່ ໄດ້ຢູ່. ໂອ້ ໄດ້ຢູ່ເນາະ. ແມ່ນ ລາວບໍ່ໄດ້ປວດເທົ່າໃດ. ໝໍນັ້ນແຕ່ມື້ເປັນກໍໄຫ້ຕະຫຼອດ. ດຽວນີ້ກໍລາວປວດ. ກໍຊິເຊົາໄວຢູ່ດອກເບິ່ງ ແມ່ນ ເພາະວ່າລາວບໍ່ໄດ້ຄ່ອຍເຈັບ. ແມ່ນ. ມີແຕ່ວ່າພະຍາຍາມລຸກນັ່ງ ຖ້າເຮົາຮູ້ສຶກວ່າຮ່າງກາຍເຮົາເລີ່ມແຂງແຮງ ກໍໃຫ້ລາວອອກກຳລັງກາຍເນາະ. ໂດຍ. ຄ່ອຍບຳບັດໄປຫັ້ນແຫຼະ. ໂດຍ. ມັນຈັ່ງແຂງແຮງ ມັນຈັ່ງເຊົາໄວ. ຈະງານ ເນາະ ຄັນຊິເວົ້າກໍຈັກນອນກັນໄປແນວໃດນີ້ເນາະ. ເບິ່ງ ຢູ່ນີ້ກໍ ບໍ່ແມ່ນເຮືອນນອນເຮືອນຫຍັງ ປຽກໝົດເລີຍນີ້ເດ້ ປຽກໝົດເລີຍ. ເບິ່ງຂ້ອຍນັ່ງນີ້ປຽກຮອດ ຂ້ອຍຢູ່ເນາະ. ຝົນສາດເຂົ້າມາກໍຢູ່ແບບອັນນີ້ດີດອກນີ້. ຂ້າງນັ້ນກໍ ໂອ້ ພີ່ນ້ອງເອີຍ ນັ່ງກໍແບບນັ່ງນອນເອົານະເນາະ. ແມ່ນ ນັ່ງນອນໄປພຸ້ນ ນັ່ງນອນໄປ. ໂອ້ ດີໆ ນີ້ ດີ ໄຄແຕ່ບ່ອນຄຳດີນີ້ບໍ່ໄດ້ປຽກເທົ່າໃດນີ້ ປຽກແຕ່ບ່ອນນີ້. ປຽກ ຄັນຝົນແຮງອັນນີ້ໝົດເລີຍ. ຄັນມັນມາຈະຈວກຈວກໝົດເລີຍ. ນີ້ມັນຄ່ອຍທະຍອຍລົງ. ຄືໃນແຄ່ນີ້ ນີ້ແຫຼະ ອັນນີ້ເດ້ ບ່ອນໄຕ ເດືອນໜຶ່ງເນາະ ເດືອນໜຶ່ງແລ້ວຈັ່ງໄປກວດເອັກໂກເບິ່ງ. ໂດຍ. ຄັນຊິວ່າກໍໄປສ່ອງໄຟເບິ່ງນີ້ວ່າກະດູກນີ້ມັນຊິຕິດບໍ່ ຫຼືວ່າບໍ່ຕິດຈັ່ງໃດ ແລ້ວຈັ່ງຮູ້ຜົນກັນເດືອນໜຶ່ງ. ໂຕນີ້ນະເດີ. ໂຕນີ້ນະ ເພາະວ່າໃຊ້ເວລາໃຫ້ກະດູກມັນເດືອນໜຶ່ງ ແລ້ວຕິດຫຼືບໍ່ຕິດກໍຮູ້ຄຳຕອບນຳກັນ. ໄປສ່ອງຢູ່ເຊໂປນນີ້ກໍໄດ້ ຢູ່ໂຮງໝໍລາວຫວຽດນີ້ກໍໄດ້ ບໍ່ຍາກດອກ. ສ່ອງໝ່ອງເຮົາໄປສ່ອງຫັ້ນແຫຼະ. ໂດຍ. ສ່ອງຫັ້ນ ຖ້າວ່າກະດູກຕິດແລ້ວເພິ່ນກໍໂອເຄ ບາດນີ້ກໍເຊົາ. ໂດຍ. ນະ ໄວ້ຊະ. ມີແຮງແລ້ວບັດນີ້. ຕອນທຳອິດຫົ່ມຢາກໍ ໂອ້ ຫົ່ມຊື່ໆ ເຮົາກໍເວົ້າໃສ່ລາວ ຫົ່ມຊື່ໆ ໄດ້ບໍ່ຈັກຫຍັງ ເວົ້າ. ດີແລ້ວ ດີແລ້ວ ໃຫ້ລູກນັ່ງ ແລ້ວກໍຫາແນວມາຮອງນຳ ຄັນວ່າເມື່ອຍກໍ ເຕັມທີ່ນີ້ກໍປະມານເດືອນໜຶ່ງ ເດືອນທີສອງນີ້ກໍເລີ່ມດີ ເລີ່ມອັນນັ້ນລະ ດຽວຊິເລີ່ມຍ່າງໄດ້ແລ້ວຫັ້ນນະ. ກໍໄດ້ຍ່າງລະ ມີແຕ່ ຂຽນໄປ ນ້ອງບາດໄປກະຊາຍກາດຕະຢາອອດ. ແຕ່ວ່າຊ່ວງຜ່າຕັດມາໃໝ່ນີ້ ເຮົາຕ້ອງລະວັງເຮົານຳ ເພາະວ່າມັນເປັນແຜໃໝ່ນະ. ເຮົາບໍ່ຟ້າວຕີງຫຼາຍ ຢ້ານມັນຫຼຸດມັນຫຍັງ. ໂດຍ ໂດຍ ເນາະ ເຈົ້າເລັ່ງນະນະ ເຈົ້າວິດ ຕ້ອງຄ່ອຍ ຄ່ອຍເຮັດຫຍັງ ຕູນເຕີໄປກະຊາຍເຕະຍຳຕະຢາ ມັນໄປ ຍິງກວາງບາດນະເຈີນີ້. ດີໃຈລະວ່າ ມີຄວາມຫວັງພໍລະວ່າ. ໂອ້ຍເນາະ ກໍຊິເຊົາຫັ້ນແຫຼະເວົ້າເນາະ. ແມ່ນ ຜ່າຕັດມາໄດ້. ແມ່ນ ຄັນຄືບໍ່ໄດ້ຜ່າຕັດມານີ້ກະ ໂອ້ຍ ຄວາມຫວັງມັນແທບຈະບໍ່ມີເລີຍແຫຼະ. ແມ່ນ ດີໃຈ ແຕ່ແຂ້ງຂາຊິດີບໄປນັ້ນກໍເປັນເປ້ຍນັ້ນແຫຼະ. ມາເລື້ອຍແລ້ວກໍຢ້ານບໍ່ມີເງິນຈ່າຍວ່າຕິ ອາຍະ ຢ້ານບໍ່ມີເງິນໃຊ້ໜີ້ເຈົ້າ. ບໍ່ແຮງເດ້ເນາະ. ລາວກໍຮູ້ຈັກຖາມເນາະ. ໂອ້ ນີ້ພີ່ນ້ອງນັ່ງຢູ່ພຸ້ນ ແລ້ວລາວຖາມເຮົາແດ່ ເຂົາຕິດໜີ້ບໍ່ເຈົ້າ ລາວເວົ້າ. ເຮົາວ່າບໍ່ ຄືເຈົ້າມາດຸປະວຽກງານ ເຮົາວ່າ. ຄັນວ່າມາຫຼາຍຄົນນີ້ລາວຍັງຊິງົງເດ້ເນາະ. ແມ່ນ ອັນນີ້ບັດມີແຕ່ຜູ້ດຽວບັດນີ້. ແມ່ນ ຄັນເຫັນຫຼາຍໜ້າຫຼາຍຕາຄົນ ຄືທີມງານມານຳກັນຫຼາຍຄົນນີ້ກໍຊິຢູ່. ແມ່ນ ລາວກໍຍັງຊິງົງຢູ່ຫັ້ນແຫຼະເນາະ. ເອົາແຫຼະເນາະ ມື້ນີ້ມາອັບເດດ ມາພູດມາຄຸຍນຳກັນປະມານນີ້ແຫຼະເນາະ ແລ້ວກໍຕິດຕາມເບິ່ງນຳກັນໄປນັ້ນແຫຼະພີ່ນ້ອງເອີຍ ຈົນອັນນີ້ພຸ້ນລະ. ນອນຢູ່ໝ່ອງໃດເນາະ ໝ່ອງໜຶ້ງເຂົ້າໜຶ້ງນ້ຳປຽກເບິດເລີຍ. ໄປເທິງພຸ້ນກະມືດອືຄືຢູ່ ຄວັນໄຟ ຄວັນໄຟ ເນາະ ເອົາ ກູ້ໄພ ໄຟໜຶ້ງເຂົ້າ ເອົາ ສະເນາະ ມີແຕ່ວ່າຫັ້ນລະ ປະມານນີ້ເນາະ ມື້ນີ້ກະ ໂດຍ ຖ້າວ່າມີຫຍັງເພີ່ມເຕີມຈັ່ງໃດກະຈັ່ງວ່າຈັ່ງຄຸຍນຳກັນອີກ ຟັງເບິ່ງອີກມື້ອື່ນພຸ້ນລະເນາະ ໂດຍ ຖ້າມີຫຍັງເພີ່ມເຕີມຈັ່ງໃດກະ ມື້ນີ້ກະເຮົາມາພູດມາຄຸຍນຳກັນກະເປັນໄດ້ພີ່ນ້ອງເອີຍ ມັນຊ່ວງຟ້າຝົນຕົກ ສົ່ງກຳລັງໃຈຕະຫຼອດ ເຮົານຳໄປຊະ ເອົາ ນີ້ເມື່ອຍ ຄັນເຮົາບໍ່ເຂົ້າມາເດ້ ພໍ່ຕູ້ ດີໃຈຢູ່ບໍ່ ຄັນເຮົາບໍ່ເຂົ້າມານີ້? ກັນຕອນເຕາະຣວະເຕ ບໍ່ມ່ວນ ຮະ? ເຈົ້າມານັ້ນມ່ວນ ເວົ້າມ່ວນແນວໃດ ບໍ່ໄດ້ມີລຳວົງ ບໍ່ໄດ້ມີຫຍັງມາເຕັ້ນຊິມ່ວນ ຄືເປີດນີ້ແຫຼະລະວ່າ ແບບວ່າຄ້າຍໆວ່າເຫັນແລ້ວດີໃຈນະເນາະ ແມ່ນ ເຈົ້າເປີດທາງໃຫ້ລາວ ມີຄວາມຫວັງ ຮູ້ສຶກແບບນັ້ນ ແຕ່ປະຊາລາວເທິງນີ້ມັນ ຮູ້ສຶກດີໃຈເນາະ ເວົ້າງ່າຍໆຊະ ແມ່ນ ດີໃຈ ບໍ່ຈັກຊິເວົ້າແນວໃດ ດີໃຈອີ່ຫຼີ ໄປຊະເນາະ ມີແຕ່ວ່າຫັ້ນລະ ຕ່າງຄົນກໍຕ່າງດີໃຈ ແລ້ວກະສູ້ໆນຳກັນເນາະ ໂດຍ ທັງຜູ້ເບິ່ງທັງຜູ້ແຍງ ໂດຍ ນຳກັນຫັ້ນລະ ມີແຕ່ວ່າຈັ່ງວ່າກັນ ບາດນີ້ເດີນທາງໄປວຽກຕໍ່ອີກກ່ອນໄດ໋ເນາະ ໂດຍ ໂດຍ ເອົາ ສູ້ໆເດີຫຼ້າເດີ ອ້າວ ສຳດີ ໂດຍ ໄປ ໂດຍ ສູ້ໆ ຂ້ອຍຄິດວ່າລາວເຮັດໃສ່ຢູ່ໂຮງໝໍ ທີ່ແທ້ລາວກໍດີເລີຍ ລາວບໍ່ໄດ້ເຈັບເທົ່າໃດ ລາວເວົ້າທຳມະດາ ດີແລ້ວຊະເນາະ ພໍ່ຕູ້ເດີ ສະບາຍດີ ໂດຍ ສະບາຍດີ ເນາະ ຫຼາຍໆ ວ່າຊິໃຫ້ຢູ່ໂຮງໝໍຈັກເດືອນໜຶ່ງຢູ່ເນາະ ໂອເຄ ໄປ ເອົາ ປັນເອົາອັນນັ້ນມາ ເອົານີ້ ຫັ້ນແຫຼະເນາະ ແນະນຳໃຫ້ລາວກິນນົມກິນຫຍັງຫັ້ນລະ ລາວຢ້ານເຈົ້າບໍ່ໃຫ້ເມືອ ນ້ຳຕາຈົນຄິງ ອັນວ່າຢູ່ໂຮງໝໍຫັ້ນບໍ່? ແມ່ນ ວ່າຊິໃຫ້ຢູ່ຈັກເດືອນໜຶ່ງວ່າ ບໍ່ແຮງເດ້ເນາະ ລາວເວົ້າ ເຈົ້າກໍຮູ້ເຮົາບໍ່ເຄີຍໄປ ຄິດຮອດແຫຼະບ້ານ ລາວເວົ້າໃສ່ເຮົາ ເຮົາເວົ້າເຮົານີ້ໃຫ້ໄປ ເວົ້າຫຍອກເພິ່ນຕິ ແມ່ນ ຫຍອກຢູ່ພຸ້ນ ເນາະ ເອົາ ຫັ້ນແຫຼະເນາະ ໂດຍ ດີໃຈນຳ ດີໃຈນຳ ຍັງມາຢ້ຽມຢາມຖາມຂ່າວນຳກັນ ໂດຍ ບໍ່ໄດ້ຢາເດີ ອ້າວ ບັນຊວນ ບັນຊວນ ຂອບໃຈ ຕາກໍບໍ່ເຫັນ ເບິ່ງ ຕາກໍບໍ່ເຫັນ ແມ່ນ ຫູກໍບໍ່ໄດ້ຍິນ ໂອ້ໂຫ ແລະນີ້ພີ່ນ້ອງເອີຍເນາະ ເຈົ້າເຫັນກີ້ນີ້ ເຈົ້າເວົ້າລາວຮູ້ ລາວເຫັນ ເຈົ້າບໍ່ເຫັນ ຂອບໃຈລູກເອີຍ ໂດຍ ໂດຍ ເອົາ ເອົາແຫຼະເນາະ ເອົານັ້ນບັນຊວນໄປ ເອົາ ເອົາ ໄດ້ແລ້ວ ໄດ້ແລ້ວເນາະ ໄດ້ ແມ່ປ້າຈະອັນໄປເອົາແມ່ບັນຊວນ ແມ່ປ້າໄປເອົານັ້ນບັນຊວນ ບັນເຣັງແຕ່ງກະຍັງ ຢ່າແລ້ວ ຢ່າແລ້ວ ໄດ້ແລ້ວ ໂດຍ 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 ບໍ່ ເຮົາມັກຈະເຈົ້າເວົ້າກິນນີ້ ຖາມວ່າອາຍຸຫັ້ນແຫຼະພີ່ນ້ອງ 20 ປີເຖົ້າແລ້ວລາວ ເມື່ອຍ ເອົາ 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 ຂອບໃຈ ຂອບໃຈ ໂອ້ຍ ໄປເນາະ ໄປຫັ້ນແຫຼະ ປັນໄປເດີ ເອົາ ກະເອົາຄຳເວົ້າຄຳຈາເນາະ ຄຳແນະນຳມາຝາກທາງປ້ານ້ອງ ປ້າລຸງ FC ເຮົາເນາະ ອອກຄວາມຄິດເຫັນນຳກັນ ເປັນຈັ່ງໃດເນາະພີ່ນ້ອງເນາະ ແຕ່ວ່າຫຼັງຄານີ້ ໂອ້ ບໍ່ລອດດອກພີ່ນ້ອງ ຄັນຮື້ມາກໍມຸ່ນ ຕ້ອງເຮັດໃໝ່ໝົດເລີຍ ແຕ່ວ່າຝາກະຈານີ້ໄດ້ຢູ່ເນາະ ປະມານຈັກ 10 ແຜ່ນຊະ ຮື້ໂຕນີ້ອອກແລ້ວກໍໃສ່ໃໝ່ໄດ້ຢູ່ ໄປຊະເນາະ ຕາມນັ້ນລະພີ່ນ້ອງ ມີຫຍັງເພີ່ມເຕີມຈັ່ງໃດກໍມາແຈ້ງ ມາພູດມາຄຸຍ ຮັບຮູ້ນຳກັນອີກເນາະພີ່ນ້ອງເນາະ ມື້ນີ້ລາໄປອີກກ່ອນ ດຽວຈັ່ງມາຕິດຕາມເບິ່ງນຳກັນອີກຕໍ່ໄປ ບາຍບາຍເດີພີ່ນ້ອງເນາະ ສະບາຍດີ.